ເມືອງໜອງບົກ ຈັດກອງປະຊຸມປຶກສາຫາລືໃນການກະກຽມຄວາມພ້ອມໃຫ້ແກ່ການຈັດງານທ່ອງທ່ຽວບ້ານດ່ານປາກເຊ ເຊື່ອມສານກັບງານນະມັດສະການພະທາດຕູມພະວັງປະຈຳປີ 2026. ກອງປະຊຸມຈັດຂຶ້ນໃນວັນທີ 13 ມັງກອນຜ່ານມາ, ໂດຍພາຍໃຕ້ການເປັນປະທານຂອງທ່ານ ອຸທອນ ທະວິນ ວໍລະຈັກ ປະທານຄະນະກຳມະການປົກຄອງເມືອງ, ຫົວໜ້າຄະນະກຳມະການຈັດງານທ່ອງທ່ຽວປະຈຳປີ 2026, ມີບັນດາທ່ານກຳມະການປະຈຳພັກເມືອງ, ຄະນະກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ພະນັກງານລັດຖະກອນເຂົ້າຮ່ວມ. ທ່ານນາງ ພອນໄຊ ພົມມະວິໄສ ຮອງຫົວໜ້າຫ້ອງວ່າການເມືອງໜອງບົກ ໄດ້ຜ່ານບົດສະຫຼຸບການຈັດງານທ່ອງທ່ຽວບ້ານດ່ານປາກເຊ ເຊື່ອມສານກັບງານນະມັດສະການພະທາດຕູມພະວັງປະຈຳປີ 2025 ຜ່ານແຜນການຈັດງານທ່ອງທ່ຽວປະຈຳປີ 2026 ເຊິ່ງງານທ່ອງທ່ຽວບ້ານດ່ານປາກເຊ ເຊື່ອມສານກັບງານນະມັດສະການພະທາດຕູມພະວັງປະຈຳປີ 2026 ຈະໄດ້ຈັດຂຶ້ນໃນຄັ້ງວັນທີ 26 ມັງກອນ ຫາວັນທີ 3 ກຸມພາ 2026 ເປັນເວລາ 9 ມື້ 9 ຄືນ. ໃນກອງປະຊຸມໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະກຳມະການຮັບຜິດຊອບຈັດງານທ່ອງທ່ຽວບ້ານດ່ານປາກເຊ ເຊື່ອມສານກັບງານບຸນນະມັດສະການພະທາດຕູມພະວັງ ແລະ ໄດ້ມີການປະກອບຄຳເຫັນຢ່າງກົງໄປກົງມາ ກ່ຽວກັບຜົນສຳເລັດ, ຂໍ້ຄົງຄ້າງ, ບົດຮຽນທີ່ຖອດຖອນໄດ້ໃນການຈັດງານຂອງປີຜ່ານມາ. ໃນຕອນທ້າຍຂອງກອງປະຊຸມຄັ້ງນີ້, ທ່ານ ອຸທອນ ທະວິນ ວໍລະຈັກ ກໍໄດ້ໃຫ້ທິດຊີ້ນຳຕໍ່ກອງປະຊຸມ, ເຊິ່ງຮຽກຮ້ອງໃຫ້ບັນດາທ່ານຄະນະກຳມະການຈັດງານໃນຄັ້ງນີ້ ໄດ້ນຳເອົາເນື້ອໃນຈິດໃຈຂອງກອງປະຊຸມຄັ້ງນີ້ ນຳໄປຈັດຕັ້ງປະຕິບັດໂດຍເນັ້ນໜັກໃຫ້ແຕ່ລະອະນຸ ເອົາໃຈໃສ່ເປີດກອງປະຊຸມສ້າງຄວາມເຂົ້າໃຈຄວາມເປັນເອກະພາບ ແລະ ແບ່ງວຽກໃຫ້ແຕ່ລະທ່ານໃນແຕ່ລະອະນຸກຳມະການໃຫ້ລະອຽດ, ຊຸກຍູ້ຕິດຕາມການກະກຽມຄວາມພ້ອມໃຫ້ທັນກັບກຳນົດເວລາການປະຕິບັດວຽກງານຕົວຈິງ. ຖ້າພົບຄວາມຫຍຸ້ງຍາກໃຫ້ປະສານຫາຄະນະຮັບຜິດຊອບຊີ້ນຳໃຫ້ທັນເວລາ ແລະ ເພີ່ມຄວາມສາມັກຄີໃຫ້ໜັກແໜ້ນ, ພ້ອມພາກັນຈັດຕັ້ງປະຕິບັດວຽກງານຕາມການມອບໝາຍໃຫ້ເກີດຜົນສຳເລັດຢ່າງມີປະສິດທິພາບສູງ.